ຈົ້າໜ້າທີ່ຂອງໄທໄດ້ບຸກທະລາຍປາຕີ້ເຖື່ອນມົ້ວສຸມສິ່ງເສບຕິດໃນງານວັນເກີດ, ພ້ອມຈັບກຸມທາດຢາເສບຕິດຈຳນວນຫຼາຍທັງຝັ່ງໄທ ແລະ ຝັ່ງລາວ. Time to share. ສຳຜັດການເດີນທາງແບບໃໝ່ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການທະລາຍປາຕີ້ເຖື່ອນ ທີ່ມີການມົ້ວສຸມຢາເສບຕິດທັງຝັ່ງໄທ ແລະ ຝັ່ງລາວເນາະ, ເຊິ່ງວ່າມີການຈັບກຸມຜູ້ທີ່ວ່າເສບຢາເສບຕິດໄດ້ຈຳນວນຫຼາຍ. ໃນວັນທີ 16 ກໍລະກົດ ປີ 2026 ເຈົ້າໜ້າທີ່ຝ່າຍປົກຄອງ, ຕຳຫຼວດ ແລະ ກະໜ່ວຍຄວາມໝັ້ນຄົງຂອງຈັງຫວັດມຸກດາຫານຂອງປະເທດໄທ ໄດ້ຮ່ວມປະຕິບັດການບຸກກວດຄົ້ນອູ່ສ້ອມລົດແຫ່ງໜຶ່ງ ຢູ່ເຂດບ້ານຄຳຜັກນອກ ອຳເພີເມືອງ ຈັງຫວັດມຸກດາຫານຂອງປະເທດໄທ ຫຼັງໄດ້ຮັບແຈ້ງວ່າມີການຈັດງານລ້ຽງວັນເກີດ ແລະ ລັກລອບມົ້ວສຸມຢາເສບຕິດ. ເມື່ອເຈົ້າໜ້າທີ່ເດີນທາງໄປຮອດ ພົບວ່າປະຕູອູ່ສ້ອມລົດໄດ້ເປີດຢູ່ ແລະ ກໍມີສຽງເພງດັງອອກມາຈາກພາຍໃນ. ຫຼັງຈາກສະແດງຕົວ ແລະ ເຂົ້າກວດຄົ້ນ ພົບກຸ່ມຊາຍຍິງກຳລັງສັງສັນ ແລະ ກໍຢູ່ໃນອາການມຶນເມົາຈຳນວນຫຼາຍຄົນ. ຈາກການຈັບກຸມສາມາດຄວບຄຸມຕົວຜູ້ຕ້ອງຫາໄດ້ທັງໝົດແມ່ນ 14 ຄົນ, ປະກອບມີເພດຊາຍແມ່ນເກົ້າຄົນ ແລະ ເພດຍິງຫ້າຄົນ, ໃນນັ້ນຈະມີສັນຊາດລາວສີ່ຄົນ, ແບ່ງເປັນເພດຊາຍໜຶ່ງຄົນ ແລະ ກໍເພດຍິງສາມຄົນ. ນອກຈາກນັ້ນຍັງພົບວ່າຊາວ ສປປ ລາວ ໜຶ່ງຄົນ ພັກອາໄສຢູ່ໃນປະເທດໄທເກີນກຳນົດອາຍຸອະນຸຍາດ, ຈຶ່ງຖືກດຳເນີນຄະດີເພີ່ມຕາມກົດໝາຍຄົນເຂົ້າເມືອງ. ໃນການກວດຄົ້ນ, ເຈົ້າໜ້າທີ່ພົບຢາເຄຕາມີນບັນຈຸຢູ່ໃນຖົງຢາງ ນ້ຳໜັກແມ່ນ 2.88 ກຣາມ, ພ້ອມທັງພົບນ້ຳສີແດງບັນຈຸຢູ່ໃນຂວດທີ່ຄາດວ່າເປັນແຮັບປີວໍເຕີ. ເມື່ອກວດສອບເບື້ອງຕົ້ນ ພົບສານເສບຕິດປະສົມຢູ່ໃນນ້ຳສີແດງດັ່ງກ່າວ. ຈາກການກວດສອບ, ຜູ້ຕ້ອງຫາທັງໝົດຮັບສາລະພາບວ່າໄດ້ນັດກັນມາຈັດງານລ້ຽງວັນເກີດ ແລະ ໄດ້ມີການນຳຢາເສບຕິດມາຮ່ວມກັນເສບພາຍໃນງານດັ່ງກ່າວ. ເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາປະກອບດ້ວຍ ກໍຄືຄອບຄອງຢາເສບຕິດທີ່ເປັນເຄຕາມີນໂດຍຜິດກົດໝາຍໜຶ່ງລາຍ, ຄອບຄອງສານເສບຕິດປະເພດເມດແອມເຟຕາມີນ ກໍຄືໃນຮູບແບບຂອງແຮັບປີວໍເຕີໜຶ່ງລາຍ ແລະ ເສບຢາເສບຕິດປະເພດເມດແອມເຟຕາມີນ ກໍຄືຈຳນວນ 14 ລາຍ, ຊາວລາວຢູ່ໃນປະເທດໄທທີ່ວ່າຢູ່ເກີນກຳນົດຈຳນວນໜຶ່ງລາຍ. ຫຼັງຈາກຈັບກຸມ, ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມກັບຂອງກາງທັງໝົດສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນເມືອງມຸກດາຫານ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືປາຕີ້ຢາເສບຕິດຂະໜາດໃຫຍ່ເລີຍແຫຼະ, ເພາະວ່າມັນມີທັງຄົນໄທ ແລະ ກໍຄົນລາວເນາະ, ສອງຊາດຮ່ວມກັນປາຕີ້ເຖື່ອນ. ຄືແນວກິນບໍ່ອຶດບໍ່ຢາກ, ບໍ່ວ່າຈະເປັນເຫຼົ້າ ຫຼື ເບຍ ທີ່ວ່າມັນຖືກຕ້ອງຕາມກົດໝາຍກໍເມົາໄດ້ຄືກັນເນາະ, ແຕ່ວ່າບໍ່ພາກັນກິນ, ສັນຫາແຕ່ແນວທີ່ມັນຜິດກົດໝາຍບ້ານເມືອງທີ່ວ່າເຂົາຫ້າມເນາະ. ອັນນ້ຳສີແດງໆແນ່ນອນລະ ລ້ານເປີເຊັນກໍຄືຄົນລາວນຳເຂົ້າໄປເນາະ ແລ້ວກໍໄປແບ່ງສູ່ຄົນໄທກິນ ກໍຄືທີ່ເຮົາເອີ້ນກັນວ່າຄືພວກຄໍລາເຈນເນາະ, ແຕ່ທາງໄທຈະເອີ້ນວ່າແຮັບປີວໍເຕີ ເຊິ່ງວ່າມັນແມ່ນອັນດຽວກັນ ກໍຄືສານເສບຕິດເນາະ. ອັນນີ້ກໍຄືເລື່ອງລາວຂອງການເຂົ້າຈັບກຸມປາຕີ້ເຖື່ອນທີ່ມີຄົນລາວ ແລະ ຄົນໄທ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ ປກສ ຂອງແຂວງສະຫວັນນະເຂດ ໄດ້ບຸກທະລາຍສະແກມເມີຊາວໄທ ຈຳນວນ 42 ຄົນ ລວມຕົວກັນກໍ່ອາຊະຍາກຳທາງໄຊເບີ ເຊິ່ງວ່າເປີດເວັບພະນັນອອນລາຍເຖື່ອນ. ວັນທີ 16 ກໍລະກົດ ປີ 2026 ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ສັງກັດຫ້ອງຕຳຫຼວດກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ຮັບແຈ້ງເບາະແສຈາກພົນລະເມືອງດີວ່າ ມີກຸ່ມຄົນຕ່າງປະເທດໄດ້ເຊົ່າສະຖານທີ່ ກໍຄືເປັນຫ້ອງເຊົ່າແຫ່ງໜຶ່ງ ແລະ ກໍມີການເຄື່ອນໄຫວຢູ່ພາຍໃນຕະຫຼອດ 24 ຊົ່ວໂມງ ຈົນເປັນທີ່ໜ້າສົງໄສຂອງຊາວບ້ານທີ່ຢູ່ອ້ອມຂ້າງ. ຕໍ່ມາໃນເວລາປະມານ 13 ໂມງ 30 ນາທີຂອງວັນດຽວກັນ, ເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ກໍຄືໄດ້ປະສານກຳລັງຮ່ວມກັບ ປກສ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ອົງການໄອຍະການປະຊາຊົນແຂວງ ແລະ ກະອຳນາດການປົກຄອງບ້ານ ແລະ ກະພາກສ່ວນທີ່ກ່ຽວຂ້ອງ ເຂົ້າກວດຄົ້ນສາງແຫ່ງໜຶ່ງທີ່ວ່າຕັ້ງຢູ່ບ້ານນາເລົ່າ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ຕາມຂໍ້ມູນທີ່ໄດ້ຈາກພົນລະເມືອງດີ. ຈາກການກວດຄົ້ນ, ເຈົ້າໜ້າທີ່ສາມາດກັກຕົວຜູ້ຕ້ອງສົງໄສທີ່ຖືກຄາດວ່າມີສ່ວນພົວພັນໃນການເຮັດໜ້າທີ່ເປັນແອດມິນດູແລລະບົບການພະນັນອອນລາຍ ຈຳນວນທັງໝົດແມ່ນ 42 ຄົນ, ໃນນັ້ນເປັນສັນຊາດໄທທັງໝົດ. ໃນນັ້ນມີເພດຍິງ 18 ຄົນ. ນອກຈາກນັ້ນຍັງກວດຍຶດຂອງກາງທີ່ວ່າເປັນຄອມພິວເຕີຕັ້ງໂຕະ ແລະ ກະໂທລະສັບມືຖືຈຳນວນຫຼາຍ, ເຊິ່ງສົງໄສວ່າໄດ້ນຳໃຊ້ເປັນອຸປະກອນໃນການດຳເນີນກິດຈະການພະນັນອອນລາຍ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນເພື່ອຂະຫຍາຍຜົນໄປຫາບຸກຄົນ ຫຼືວ່າກຸ່ມຂະບວນການອື່ນທີ່ອາດຈະມີສ່ວນພົວພັນ, ພ້ອມທັງດຳເນີນຄະດີຕໍ່ກັບຜູ້ກ່ຽວຂ້ອງຕາມຂັ້ນຕອນ ແລະ ກະລະບຽບກົດໝາຍຂອງ ສປປ ລາວ. ອັນນີ້ຄືເນື້ອໃນຂອງຂ່າວ. ໂດຍສ່ວນຫຼາຍທາງໄທນີ້ກະຈະເປັນທາງເວັບພະນັນຫຼາຍກວ່າເນາະ, ເຊິ່ງວ່າສ່ວນໃຫຍ່ເລີຍແຫຼະ ກໍຄືຈະກ່ຽວຂ້ອງກັບເວັບພະນັນ, ຈັບໄປເທົ່າໃດກໍບໍ່ໝົດ ສຳລັບຄົນໄທທີ່ວ່າມາຄວບຄຸມເວັບພະນັນທີ່ຢູ່ໃນຝັ່ງລາວ. ຄືເວັບພະນັນສ່ວນໃຫຍ່ເນາະ ມັນຈະເຄື່ອນໄຫວໃນປະເທດໄທຫັ້ນແຫຼະ ບໍ່ໄດ້ເຄື່ອນໄຫວໃນລາວດອກ ເພາະວ່າຄັນມັນເຄື່ອນໄຫວໃນລາວນີ້ ຫຼາຍຄົນກໍໜ້າຈະເຫັນ ກໍຄືມາຕັ້ງຖານຢູ່ລາວ ແຕ່ວ່າປະຕິບັດການແທ້ໆກໍຄືຢູ່ທາງຝັ່ງໄທເນາະ ກໍຄືຫຼອກລວງຄົນໄທແຫຼະ ແຕ່ວ່າມາຕັ້ງຖານຢູ່ລາວຊື່ໆ. ການຕັ້ງຖານຄວບຄຸມໃນໄທຕອນນີ້ມັນບໍ່ປອດໄພສຳລັບພວກເຂົາເນາະ ເພາະວ່າຕຳຫຼວດໄຊເບີຂອງໄທນີ້ມັນຈະເກັ່ງຫຼາຍ ແລະກະເຂົາສາມາດກວດສອບໄດ້ໄວເນາະ ແລະກະມີການຈັບກຸມກັນຢູ່ເລື້ອຍໆ. ສະນັ້ນຈຶ່ງຂ້າມມາຕັ້ງຖານຢູ່ລາວ ທີ່ວ່າເລື່ອງຂອງການກວດສອບນີ້ອາດຈະບໍ່ໄດ້ເຂັ້ມງວດເທົ່າກັບໄທ. ແຕ່ສຸດທ້າຍແລ້ວເນາະ ຕຳຫຼວດລາວຈັບກຸມ ສຸດທ້າຍກໍຄືສົ່ງໄປໃຫ້ຕຳຫຼວດໄທຄືເກົ່າ ໃນການຮັບໂທດກໍຄືຢູ່ທີ່ປະເທດໄທ. ເຊື່ອໂລດອີກ 2-3 ວັນຈະມີການສົ່ງກັບໄປທີ່ປະເທດໄທແນ່ນອນເນາະ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ ປກສ ແຂວງວຽງຈັນ ໄດ້ກັກຕົວຜູ້ຕ້ອງສົງໄສກຸ່ມຄໍເຊັນເຕີສັນຊາດຈີນ ຈຳນວນ 10 ຄົນ ພ້ອມກັບຍຶດຂອງກາງຈຳນວນຫຼາຍລາຍການ. ໃນວັນທີ 2 ກໍລະກົດ ປີ 2026 ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ແຂວງວຽງຈັນ ໄດ້ຮັບຂໍ້ມູນຈາກພົນລະເມືອງດີວ່າ ໄດ້ມີກຸ່ມແກ້ງຄົນຕ່າງປະເທດໄດ້ເຂົ້າມາພັກຢູ່ເຂດບ້ານຫ້ວຍສະເຫງົາ ເມືອງວັງວຽງ ແຂວງວຽງຈັນ ແລະໄດ້ສົງໄສວ່າອາດນຳໃຊ້ສະຖານທີ່ດັ່ງກ່າວເປັນສະຖານໃນການປະຕິບັດການ ແລະກະຜິດກົດໝາຍ. ພາຍຫຼັງໄດ້ຮັບແຈ້ງເບາະແສ, ເຈົ້າໜ້າທີ່ຕຳຫຼວດໄດ້ນຳກຳລັງເຂົ້າກວດຄົ້ນເຮືອນພັກດັ່ງກ່າວ ແລະກະພົບຊາວຕ່າງປະເທດທີ່ເປັນຊາວຈີນຈຳນວນ 10 ຄົນ, ທັງໝົດເປັນສັນຊາດຈີນທີ່ຖືກສົງໄສວ່າມີສ່ວນພົວພັນໃນເລື່ອງຂອງການກໍ່ອາຊະຍາກຳຜ່ານລະບົບອິນເຕີເນັດ ຫຼືວ່າຂະບວນການແກ້ງຄໍເຊັນເຕີ. ຈາກການສືບສວນ ແລະກະການສອບສວນໃນເບື້ອງຕົ້ນ, ຜູ້ຕ້ອງສົງໄສໄດ້ໃຫ້ການວ່າ ພວກຕົນໄດ້ລັກລອບເຂົ້າມາ ສປປ ລາວ ຜ່ານຊ່ອງທາງທຳມະຊາດ ກ່ອນຈະເດີນທາງມາຕໍ່ທີ່ວັງວຽງເນາະ ກໍຄືມາເຊົ່າເຮືອນພັກໃນເຂດດັ່ງກ່າວ ເພື່ອໃຊ້ເປັນສະຖານທີ່ກໍ່ເຫດສໍ້ໂກງຊັບຜ່ານໂທລະຄົມ. ຕາມຄຳໃຫ້ການ, ກຸ່ມດັ່ງກ່າວໄດ້ສ້າງເຟສບຸກຈຳນວນຫຼາຍ ກໍຄືໃຊ້ເປັນຫຼາຍບັນຊີ ໂດຍນຳເອົາຮູບພາບຂອງບຸກຄົນອື່ນຈາກອິນເຕີເນັດມາໃຊ້ເປັນຮູບໂປຣໄຟລ໌. ຈາກນັ້ນກໍຄືໄດ້ສົ່ງຄຳຂໍເປັນໝູ່ໄປຫາກຸ່ມເປົ້າໝາຍໃນໂຊຊຽວ ແລະກະເລີ່ມສົນທະນາເພື່ອສ້າງຄວາມໄວ້ເນື້ອເຊື່ອໃຈ. ຫຼັງຈາກນັ້ນຈຶ່ງຊັກຊວນໃຫ້ຜູ້ທີ່ວ່າເປັນຜູ້ເສຍຫາຍມາຮ່ວມລົງທຶນກັບບໍລິສັດທີ່ເປັນບໍລິສັດປອມ ຫຼືວ່າບໍລິສັດທີ່ບໍ່ມີຕົວຕົນຢູ່ແທ້ ເພື່ອຫຼອກລວງໃຫ້ມີການໂອນເງິນໄປລົງທຶນ. ໃນການກວດຄົ້ນ, ເຈົ້າໜ້າທີ່ຍັງກວດຍຶດຂອງກາງໄດ້ຈຳນວນຫຼາຍ ປະກອບມີຄອມພິວເຕີໂນ້ດບຸກແປດໜ່ວຍ, ໂທລະສັບມືຖືແມ່ນ 25 ໜ່ວຍ, ບັດປະຈຳຕົວປະຊາຊົນຈີນແມ່ນສອງບັດ, ບັດແຮງງານປະເທດກຳປູເຈຍຈຳນວນສອງບັດ ແລະ ອຸປະກອນອີເລັກໂທຣນິກອື່ນໆ ອີກຫຼາຍລາຍການ ທີ່ສົງໄສວ່າໄດ້ນຳໃຊ້ໃນການກະທຳຜິດດັ່ງກ່າວ. ຫຼັງຈາກນັ້ນ, ເຈົ້າໜ້າທີ່ຕຳຫຼວດວິຊາສະເພາະໄດ້ກັກຕົວຜູ້ຕ້ອງສົງໄສທັງໝົດ ພ້ອມດ້ວຍຂອງກາງ ແລະ ເອກະສານຕ່າງໆ ເພື່ອນຳໄປດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍຂອງລາວ. ພາຍຫຼັງການກວດສອບໃນເບື້ອງຕົ້ນສຳເລັດ, ກອງບັນຊາການ ປກສ ແຂວງວຽງຈັນ ໄດ້ມອບຕົວຜູ້ຕ້ອງສົງໄສພ້ອມກັບຂອງກາງທັງໝົດ ໃຫ້ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ດຳເນີນການສືບສວນ ແລະ ກະຂະຫຍາຍຜົນຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ປາບປາມເທົ່າໃດກໍບໍ່ໝົດ ເພາະວ່າມັນເຂົ້າມາໃໝ່ເລື້ອຍໆ ແລະ ທີ່ສຳຄັນກໍຄືມາແບບບໍ່ຖືກຕ້ອງຕາມກົດໝາຍ ກໍຄືເຂົ້າມາຜ່ານຊ່ອງທາງທຳມະຊາດ. ແນ່ນອນລະ ມັນມີຜູ້ພາເຂົ້າມາເນາະ. ກຸ່ມພວກນີ້ມັນຖ່າຍທອດວິຊາໃຫ້ກັນຕໍ່ໄປເລື້ອຍໆ. ຫຼັງຈາກຄົນນີ້ຖືກຈັບໄປແລ້ວ ກໍຈະມີລູກນ້ອງທີ່ເຄີຍຖ່າຍທອດວິຊາໃຫ້ຂຶ້ນມາໃໝ່ ແລ້ວກໍກໍ່ໄປເລື້ອຍໆ ແລະ ລ່າສຸດກໍຄືຄົນລາວເຮົາ 100% ກໍຄືສາມາດຕັ້ງແກ້ງເປັນແກ້ງຄໍເຊັນເຕີຂຶ້ນມາໄດ້ ຫຼັງຈາກທີ່ວ່າໄປຮັບໃຊ້ສະແກມເມີຊາວຈີນ ແລ້ວກໍໄດ້ບົດຮຽນ. ຫຼັງຈາກນັ້ນກໍມາຈັບກຸມກັນ ກໍຕັ້ງແກ້ງເປັນຂອງລາວ 100% ໂດຍທີ່ບໍ່ມີຄົນຕ່າງປະເທດເຂົ້າມາຄວບຄຸມ. ອັນນີ້ກໍຄືເນື້ອໃນຂອງຂ່າວ. ບັດນີ້ເຮົາຂໍຝາກເນາະ ສຳລັບທ່ານໃດທີ່ກຳລັງມີແຜນຈະມາທ່ອງທ່ຽວ ສປປ ລາວ ມາຕອນນີ້ຖືວ່າກຳລັງດີ, ແຫຼ່ງທ່ອງທ່ຽວກຳລັງງາມ. ແຕ່ວ່າຢ່າລືມເນາະ ສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບຕ່າງໆ ທີ່ຈະເອົາປຽບທ່ານ ຫາກທ່ານບໍ່ມີການວາງແຜນທີ່ດີກ່ອນຈະເຂົ້າມາ. ສາມາດເຂົ້າໄປຫາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເປັນເວັບໄຊສະໜອງຂໍ້ມູນການທ່ອງທ່ຽວແບບຟຣີໆ. ຂໍ້ມູນທີ່ທ່ານຈະໄດ້ກໍຄືຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນເລື່ອງຂອງພະນັກງານນຳທ່ຽວ ຫຼືວ່າບໍລິສັດທ່ອງທ່ຽວ. ສຳລັບການລົງທະບຽນຈະມີສາມຮູບແບບ: ລົງທະບຽນດ້ວຍເບີໂທລະສັບ, ລົງທະບຽນດ້ວຍອີເມວ, ລົງທະບຽນດ້ວຍເຟສບຸກ. ສະໝັກງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ມີຄວາມປອດໄພສູງ, ແຖມບໍລິການຟຣີ 100% ທີ່ mikula.com. ທ່ານທີ່ຍັງສະໝັກບໍ່ເປັນ, ກົດລິງເຂົ້າໄປເບິ່ງໃນຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ, ເຊິ່ງຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.